ສະບາຍດີໝົດທຸກຄົນ, ກັບມາພົບກັບຂ້າພະເຈົ້າອີກເຊັ່ນເຄີຍເນາະ. ເຊິ່ງມື້ນີ້ເນາະ ຂ້າພະເຈົ້າຈະນຳຄວາມຮູ້ເລັກໆນ້ອຍໆໃນພາສາອັງກິດມາແບ່ງປັນກັນຄືຕາມປົກກະຕິເນາະ. ເຊິ່ງສຸດແລ້ວຂ້າພະເຈົ້າຈະສອນເປັນ months of the year ກໍຄືເດືອນຕ່າງໆເນາະ. But today ເນາະ ສຳລັບມື້ນີ້ຂ້າພະເຈົ້າຈະມາສອນກ່ຽວກັບ days of the week, days of the week ກໍຄືຈະເປັນວັນຕ່າງໆພາຍໃນໜຶ່ງອາທິດ. Day ແປວ່າວັນເນາະ, week ແປວ່າອາທິດ. Okay, let's get started. Monday, Monday ກໍຄືວັນຈັນ. Tuesday, Tuesday ວັນອັງຄານ. ອັນນີ້ຄັນຖ້າເປັນຄົນອັງກິດເນາະ ເປັນ British English ເຂົາເຈົ້າຈະອ່ານວ່າ Tuesday ເນາະ, Tuesday ຄືຕົວ ຊ Tuesday, Tuesday. ແຕ່ຄົນອາເມລິກາຈະອ່ານວ່າ Tuesday. Wednesday, Wednesday ວັນພຸດ. Thursday, Thursday ສຽງຕົວ TH ເນາະ, Thursday ວັນພະຫັດ. Friday ຢ່າລືມອອກສຽງຕົວ R, Friday, Friday ວັນສຸກ. Saturday, Saturday, Saturday ວັນເສົາ. ແຕ່ຄັນຖ້າເປັນຄົນອັງກິດ ເຂົາເຈົ້າຈະອ່ານວ່າ Saturday, Saturday, Saturday. ແຕ່ຖ້າເປັນຄົນອາເມລິກາ Saturday, Saturday, Saturday. Sunday, Sunday ວັນອາທິດ. ໂອເຄເນາະ, ອ່ານລືມຄືນອີກລອບໜຶ່ງ. Monday, Tuesday, Wednesday, Thursday, Friday, Saturday, Sunday. Okay, thank you very much for watching. ຂອບໃຈຫຼາຍໆທີ່ຮັບຊົມເນາະ. ກັບມາພົບກັບຂ້າພະເຈົ້າອີກຕື່ມໃນວິດີໂອໜ້າ. ໂອເຄ, ບາຍບາຍ.